ເອີ ສະບາຍດີ. ນີ້ຄືທາງໜ້າພີ່ນ້ອງ ທາງໜ້າໂຮມສະເຕເນາະ. ອັນນີ້ຈະເປັນເຫມທີ່ເພິ່ນເຮັດໂຊ. ໂອ້ ງາມເລີຍ. ແລະ ນີ້ຄືເປັນໂຮມສະເຕທີ່ເຮົາມາພັກ. ສວຍເນາະ. ຢູ່ກັນເລີຍ. ສວຍມາກ ເປັນຫຼັງເປັນຫຼັງເລີຍພີ່ນ້ອງ. ເສັ້ນທາງໄປ ນີ້ ນີ້ ຍ່າງໄປເບິ່ງ. ໂອ້ ຫຼັງນີ້ຄັກເດ້ ຫຼັງ ເພາະວ່າຊ່ວງນີ້ແຂກມາບໍ່ຫຼາຍນະ ເພາະວ່າເປັນຊ່ວງລະດູຝົນນະ. ເຕຂອງເພິ່ນ. ສວຍມາກເນາະ ເສັ້ນທາງ. ມາເບິ່ງທາງເທິງເດີ ເປັນໄງ. ໂອ້ໂຫ ອັນນີ້ມາເທິງອີກ ເສັ້ນເທິງໜ້ອຍໜຶ່ງ. ໂອ້ ບັນຍາກາດດີເລີຍ ອາກາດສົດພີ່ນ້ອງ. ສວຍມາກ ສວຍມາກເນາະ. ຄືໂຮງແຮມ ເປັນ ອັນນ່າ ຫ້ອງນ້ຳພີ່ນ້ອງ ຫ້ອງນ້ຳໂຮມສະເຕແບບນ້ອຍໆເນາະ. ເດ້ ພໍດີພຽງຫົວ ພໍດີປະມານແມັດ 80 ເນາະ. ຖ້າຜູ້ໃດສູງນີ້ກໍຖືວ່າຕ່ຳເດ້ນີ້. ອັນນີ້ແມັດ 60 ເນາະ ປະມານແມັດ 60 70 ໜຶ່ງ ຖືວ່າຢ່າງນ້ອຍເນາະ. ແລ້ວກໍເປັນສະໂຄກ ສະໂຄກແບບສະໂຄກລົມນະ ເນາະ ດູດອອກ ແລ້ວກົດຕົວນີ້ ນີ້ ກົດໃສ່ຕົວນີ້ ແລ້ວກໍບີບນ້ຳເຂົ້າມາ. ອ້າວ ມີໜ້າຕ່າງໃຫ້ອີກເນາະ ນີ້. ໂອ້ ນັ່ງຊິວໆໄປເນາະ ຖ່າຍໄປ ຄັກວະ ພໍດີ ພໍດີຄັກເນາະ. ປະຕູຫ້ອງນ້ຳ ໃສ່ດຶງອອກມາ ຖືວ່າເປັນອັນຕົວເທືອງນະ ຕົວເທືອງ. ມີອ່າງໜ້າ ອ່າງລ້າງໜ້າ ແລະ ອ່າງນ້ຳຢູ່ນອກ. ຖືວ່າຄັກເລີຍ ບັນຍາກາດ. ທຳມະຊາດ ອາກາດດີພີ່ນ້ອງ ອາກາດນີ້ ໂອ້ ບໍ່ໃຫ້ເວົ້າ ສົດ ອາກາດສົດເນາະ ຖືວ່າເຢັນ. ດຽວນີ້ຍາມເດືອນ 8 ນີ້ຖືວ່າລົມແຮງ ລົມພັດມາດີເດ້ພີ່ນ້ອງ. ປີນີ້ ມາ ເຮົາມານັ່ງຈິບກາແຟກັນຈັກບາດ. ອ່ະ ຈິບກາແຟພີ່ນ້ອງ. ກາແຟເຢັນຢູ່ທີ່ພູຜາມ່ານເດີ. ກາແຟອຸ່ນເນາະ. ບັນຍາກາດຝົນຕົກແບບຊິວໆເລີຍ. ສົດໆ. ນີ້ເຮົາ ຕອນເຊົ້ານີ້ເຮົາມີໄປກິນເຂົ້າຢູ່ທີ່ຮ້ານອາຫານຂອງໂຮງແຮມເພິ່ນຈັດໃຫ້ເນາະ. ປະມານຈັກໜ້ອຍເຮົາອອກໄປ. ນີ້ເຮົາມາເອົາກາແຟແຕ່ເຊົ້າກ່ອນ ຢູ່ທີ່ພູຜາມ່ານເດີ. ຍາກາດດີ ບັນຍາກາດສົດຊື່ນດີເນາະ ຢູ່ນີ້ລົມພັດໃບໄມ້ແກ້ມພູເນາະ. ໂອ້ ຄັກໆ ໝອກຄືວ່າຕ່ຳໆເລີຍ ປະມານບໍ່ສູງ. ອ້າວ ນີ້ ອັນນີ້ຄືເປັນໂຮມສະເຕເນາະ ມັນເປັນລັກສະນະຄືອຸໂມງ ເປັນຄືອຸໂມງເລີຍພີ່ນ້ອງເດ້. ວ້າວ ເປັນໄມ້ສັກພີ່ນ້ອງ. ນີ້ໆໆ ຈະມີສອງຕຽງເດີພີ່ນ້ອງເດີ. ມີຕຽງນີ້ນຳ. ນີ້ມີສອງຕຽງ. ສີ່ ນີ້ສອງຕຽງເນາະ ຕຽງກະນຸ້ມໆດີ. ຄືນ 1000 ປາຍພີ່ນ້ອງ. ຖືວ່າບໍ່ເຄີຍມາພັກແບບນີ້ເດ້ ໂຮມສະເຕເນາະ ຄ້າຍຄືອຸໂມງເດ້. ຢູ່ທີ່ພູຜາມ່ານ ເມືອງຄຳເນາະ ຫຼືວ່າແຂວງຄຳມ່ວນບໍ່? ບໍ່ແນ່ໃຈເດີໂຕນີ້ເດີ. ພູຜາມ່ານດັງໆເນາະ ທີ່ມີສະລິງ ມີຖ້ຳ. ກາເຟຕອນນັ້ນແມ່ມາກິນນີ້ເດີ. ນີ້ ອັນນີ້ທາງຫຼັງ ເຮົາມາກາງຄືນພີ່ນ້ອງ. ເພິ່ນຈະມີຜ້າມ່ານພ້ອມ. ມັນມີ ຜ້າມ່ານນີ້ຈະເປັນ ນີ້ມາເບິ່ງນຳກັນເນາະ. ຜ້າມ່ານໂຕນີ້ດຶງຂຶ້ນເນາະ. ນີ້ ໂອ້ ນີ້ດັງຂຶ້ນ. ເລື່ອນຂຶ້ນເລື່ອນລົງໄດ້. ບໍ່ເຄີຍເຫັນຮູບແຄ່ນີ້ທີ່ຈິງຂະໜາດນີ້ມາກ່ອນ. ມີຫຍັງແດ່? ໂອ້ ມີກະຕິກນ້ຳຮ້ອນ ກວດນ້ຳເນາະ. ໂອ້ ກວດນ້ຳມັນກວດແກ້ວເດ້ ເດ້ ມັນໃສ່ແກ້ວ ກວດແກ້ວ. ຢ່າເຮັດແກ້ວ ພີ່ນ້ອງເດ້. ນີ້ ນ້ຳເພິ່ນຄັກເວີຍ ຈອກ ສອງຈອກເນາະ. ແລ້ວກໍມີກະຕິກນ້ຳຊາ ນ້ຳກາເຟກໍໄດ້ເນາະ ຈອກ. ໂອ້ ທາງເທິງມີສອງ ອັນນີ້ເປັນຊອງກາເຟ. ອັນນີ້ແມ່ນຫຍັງ? ກາເຟເນາະ. ໂອ້ ໜ້າກິນເວີຍ. ສົມລາຄາພີ່ນ້ອງເນາະ. ໂອ້ ຊານີ້ມີຍີ່ຫໍ້ເດ້ ຊານີ້. ຊານີ້ເດ້ ອັນນີ້ມາຈາກໃດນີ້? ຊື່ ຊາອິນເດຍ. ໂອ້ ຊາອິນເດຍບໍ່? ໂອ້ ຊານີ້ຄັກເດ້ ຊານີ້ແຊບໆເລີຍ ຊາອິນເດຍເນາະ. ມີນ້ຳຕານ ມີນ້ຳຕານໃຫ້ເນາະ ມີບ່ວງພ້ອມ. ສອງອັນ ສອງກ້ານ ບ່ວງສອງກ້ານພີ່ນ້ອງ. ນີ້ ມາຣີວິວໃຫ້ເບິ່ງ. ໝ່ອງນີ້ຈະມີໃຜມາພັກເບິ່ງເດີ. ແພນລີ ເປັນຈັ່ງໃດລູກ? ສະບາຍ. ມື້ນີ້ມາ ເພື່ອມາຢູ່ໂຮມສະເຕແຖວ ຄັ້ງແລກ ພູຜາມ່ານ ໃນຊີວິດ. ຄັ້ງແລກບໍ່? ໂອ້ ມີໄຟ. ມື້ນີ້ຈະໄປທ່ຽວໃສແດ່ມື້ນີ້? ຫື? ໄປປາກເຊ. ອໍ ມີແຜນໄປປາກເຊບໍ່? ແມ່ນ. ເອົາ ມື້ນີ້ພັກຜ່ອນຢ່າງສະບາຍແລ້ວ ມື້ອື່ນເຮົາຈະເກັບພາບສວຍໆໃຫ້ອີກບາດໜຶ່ງ. ແจ๋ວເລີຍ. ຄລິບນີ້ຈົບເທົ່ານີ້ພີ່ນ້ອງເນາະ. ຖ້າໃຜຢາກມາກໍມາໄດ້ເດີ. ເຂົ້າມາຈາກເສັ້ນທາງ 13 ໃຕ້ເນາະ ທາງເຂົ້າໄປ ຂຶ້ນໄປຫຼັກ 20 ເນາະ ເມືອງຄຳເກີດ ປະມານຢູ່ 30 ກວ່າໂລ ແລ້ວກໍມາຮອດພູຜາມ່ານບ່ອນທີ່ພັກເນາະ ເປັນໂຮມສະເຕແບບອຸໂມງ. ເຮົາກໍພໍດີມາຣີວິວໃຫ້ເພິ່ນເນາະ ຖືວ່າບ່ອນພັກພໍດີໄດ້ສາມຄົນ ຫຼືວ່າສີ່ຄົນກໍໄດ້ເນາະ ຕຽງນອນແບບຊິວໆ. ຂອບໃຈເດີ ຄລິບນີ້ຈົບເທົ່ານີ້.